ການທຸກໆຄົນ. ນ້ອງເອງຊື່ວ່າ ເພັດດາວັນ ວັນສີອາລົມ, ຊື່ຫຼິ້ນວ່າແຂກ. ປັດຈຸບັນຄ້າຂາຍແລ້ວກໍອອກກຳລັງກາຍ. ໂອເຄ 30 ວິນາທີກັບຄີເວີດ, ເຊິ່ງຄີເວີດຂອງນ້ອງໄດ້ຮັບຄື ຄວາມຄິດເຫັນທີ່ແຕກຕ່າງ. ຄວາມຄິດເຫັນທີ່ແຕກຕ່າງ. ຖ້າພ້ອມແລ້ວ ເລີ່ມ. ຄວາມຄິດເຫັນທີ່ແຕກຕ່າງເປັນເລື່ອງທຳມະດາຫຼາຍເລີຍ, ນັ້ນຄືສີສັນຂອງໂລກມະນຸດເຮົາ. ປຽບເໝືອນກັບສາສະໜາທີ່ມີບັກຫຼາຍສາສະໜາເລີຍ, ສຸດທ້າຍແລ້ວຖຽງກັນໄປກໍເສຍເວລາເປົ່າ. ເຮົາຍຶດໝັ້ນໃນສິ່ງທີ່ເຮົາເຊື່ອ ແລ້ວກໍດຳເນີນຊີວິດໄປຕາມທາງນັ້ນ. ມີບັກຫຼາຍເສັ້ນທາງຊີວິດໃຫ້ເຮົາເລືອກ, ເລືອກຕາມໃຈເລີຍ, ບໍ່ຕ້ອງລັງເລ, ເລືອກເສັ້ນທາງໃດເສັ້ນທາງໜຶ່ງ, ຄິດວ່າຖືກ, ຄິດວ່າດີ ແລ້ວເຮັດໃຫ້ມັນເຕັມທີ່. ຫຼືວ່າເບິ່ງຄົນອື່ນເປັນໄອດອລແບບຢ່າງກໍໄດ້ວ່າ ໂອເຄ ຜູ້ນີ້ເຮັດຫຍັງປະມານນີ້. ມັນຄືສີສັນເລີຍ, ຄວາມແຕກຕ່າງ, ເສຍເວລາຫຼາຍທີ່ຈະເວົ້າໃຫ້ກັນ. ໂອເຄ. ໂອເຄ ແຂກ, ເຮົາເຈີກັນຢູ່ເນາະ ຢູ່ຟິດເນັດນະ. ອ້າຍຢາກຮູ້ວ່າດ້ວຍເຫດຜົນໃດທີ່ເຮັດໃຫ້ນ້ອງຕັດສິນໃຈໃນການລົງປະກວດຄັ້ງນີ້? ໂດຍ ຖ້າພ້ອມຈັບເວລາ. ໂດຍອ້າຍ ເນື່ອງຈາກວ່ານ້ອງມີຊື່ສຽງໃນໂລກອອນລາຍ ສະເພາະກຸ່ມຂອງໄວລຸ້ນເນາະ, ນ້ອງກໍເລີຍແນະນຳໄວລຸ້ນນ້ອງໆຕະຫຼອດວ່າໃຫ້ພັດທະນາຕົວເອງໄດ໋ ໃຫ້ມັນດີໄດ໋. ແລ້ວນ້ອງກໍເລີຍຕ້ອງເຮັດຫຍັງບາງຢ່າງເພື່ອໃຫ້ເຂົາເຈົ້າເປັນແຮງບັນດານໃຈວ່າ ເອົ້າ ໄອ້ແຂກກໍຍັງລຸຍ ໄອ້ແຂກກໍຍັງເຮັດ ເພື່ອວ່າສອນລ້າໆ. ໂອເຄ ກໍເຮັດໃຫ້ເຫັນຜ່ານໂລກອອນລາຍແລ້ວ, ແລ້ວມື້ນີ້ກໍມາເຮັດໃຫ້ເຫັນນຳຕົວຈິງພ້ອມ. ຄັ້ງແລກມັນຍາກສະເໝີ, ນັບໜຶ່ງມັນໂຄດຍາກເລີຍ, ແຕ່ວ່ານັບໜຶ່ງໄດ້ແລ້ວ ດຽວນັບສອງນັບສາມມັນງ່າຍເອງ. ໂອເຄ ເອົາລະ ຕອນນີ້ກຳມະການໜ້າຈະ ເອົາລະ ຍົກມືສອງທ່ານຮຽບຮ້ອຍ. ກໍໜ້າຈະໄອ້ເພັດກ່ອນແລ້ວແຫຼະເນາະ. ໄອ້ເພັດ ໄອ້ຈິ ກຽມໂຕກັນພ້ອມກັນ 2 ນາທີ ຕອບຄຳຖາມໃຫ້ຕົງປະເດັນ ງ່າຍໆ ກະທັດຮັດ, ຜູ້ຖາມກໍໃຫ້ຖາມສັ້ນໆເນາະ. ໄປພ້ອມກັນ 2 ນາທີ ເລີ່ມ. ອ້າຍເປັນ FC ໂຕຢູ່ ຕໍຕໍ ອ້າຍຂໍເບິ່ງຫຸ່ນແດ່ ພວກນີ້ບໍ່ທັນໄດ້ເບິ່ງ. ການທີ່ນ້ອງຕັດສິນໃຈມາປະກວດມື້ນີ້ເນາະ ນ້ອງມີກົນລະຍຸດອີ່ຫຍັງແດ່ທີ່ຈະເອົາຊະນະທຸກຄົນ? ກົນລະຍຸດຂອງນ້ອງກໍຄື ຄວາມເປັນໂຕຂອງໂຕເອງນະ ແລ້ວກໍກ້າຄິດ ກ້າລອງ ມີຄວາມແຕກຕ່າງ ມີໄອເດຍສ້າງສັນ. ສັງເກດຈາກຜົນງານທີ່ອ້າຍໄດ້ເຫັນນ້ອງຜ່ານມາຜ່ານໂລກອອນລາຍ ກໍຄືເຮົາມີຈຸດຢືນຂອງເຮົາເອງ ນັ້ນຄືຄວາມແຕກຕ່າງ ເພາະແຕ່ລະຄົນມີສະເໜ່ຂອງໂຕເອງ. ໂດຍ ຖ້າໂລກນີ້ບໍ່ມີລະບົບເງິນຕາ ເຈົ້າຈະສ້າງລະບົບຫຍັງມາທົດແທນມັນ? ລະບົບເງິນຕາບໍ? ໂດຍ. ລະບົບເງິນຕາ ອໍ ບໍ່ມີ ກໍຄືການແລກປ່ຽນທີ່ເພິ່ງພໍໃຈກັນ. ເຮົາມີສິ່ງນີ້ ເຂົາມີສິ່ງນັ້ນ ຖ້າພໍໃຈກັນ ກໍແລກປ່ຽນກັນໄດ້. ໂອເຄ ຖ້າແບບສົມມຸດຄັນນ້ອງໄດ້ຜ່ານເຂົ້າຮອບ 18 ຄົນສຸດທ້າຍ ຖ້າຄະນະກຳມະການໃຫ້ນ້ອງຍ້ອມຜົມເປັນສີດຳ ນ້ອງຈະຍ້ອມຄືນບໍ່? ໂດຍ ໄດ້. ເອື້ອຍຂໍຖາມແດ່ ເມື່ອກີ້ເອື້ອຍໄດ້ຍິນໂຕວ່າເປັນນັກຂາຍແມ່ນບໍ່? ໂດຍ. ເອື້ອຍຢາກໃຫ້ໂຕຂາຍໝາກກ້ຽງນີ້ໃຫ້ຄະນະກຳມະການ ນ້ອງຊິມີວິທີຂາຍແນວໃດໃຫ້ຄະນະກຳມະການທຸກຄົນໄດ້ຊື້? ໂດຍ ນ້ອງຕ້ອງໄດ້ຈັບໝາກກ້ຽງບໍ່? ໄປຈັບໝາກກ້ຽງໃກ້ໄອ້ເພັດດີກວ່າ ອ້າຍວ່າໝາກກ້ຽງລາວໃຫຍ່ດີ. ໄວໆ ເວລາຈະໝົດລະ ຮີບຈັບ. ພຸ້ນນະ ມີແຕ່ຄົນຍື່ນໃຫ້ ໂອ້ຍ ຕາຍແລ້ວ. ຂາຍເລີຍລູກ ມີແຕ່ເວລາອີກ 20 ນາທີ ເອີຍ 20 ວິ. ໂດຍ ແນ່ນອນເນາະ ຍຸກປັດຈຸບັນນີ້ຄົນໃຫ້ຄ່າກັບຄວາມສວຍຄວາມງາມພາຍນອກຢູ່ແລ້ວເນາະ. ແມ່ນໃຜບໍ່ເຮັດກະຕ້ອງລໍຄິວຖ້າຄົນອື່ນທີ່ສວຍງາມເອົາໄປຄອງກ່ອນນະ. ຊຶ່ງເມື່ອໝາກກ້ຽງນີ້ກະແນ່ນອນເປັນສ່ວນໜຶ່ງໃນການເຮັດໃຫ້ເຮົາຜິວໃສຜິວດີ. ບໍ່ເປັນຫຍັງ ຄົນອ່ອນແອກໍຕ້ອງແພ້ໄປ ຄົນທີ່ລົງມືເຮັດກໍຕ້ອງໄດ້ສິ່ງທີ່ເໝາະສົມໄປຄອງກ່ອນ. ໂອເຄ ມາປຸກໃຈເຮົາຕອນທ້າຍ. ຂອບໃຈຫຼາຍນ້ອງແຂກ ແລະ ຂໍໃຫ້ນ້ອງໂຊກດີ. ຂອບໃຈທີ່ມາ.